ອໍ ນີ້ເສື້ອບໍລິສັດເດ້ນີ້. ເອົາ ຍັງໃໝ່ໆເດ້ນີ້ນະ ນີ້. ອັນນ່າ ອັນນີ້ນີ້ ໂອ້ຍ ນີ້ເສື້ອເມຍບໍ່ຊຽງເດ້ນີ້ ພີ່ນ້ອງເອີຍ ໃສ່ນີ້ ແລ້ວໃສ່ປັບແລ້ວກໍລົງບໍ່ແຮງເດ້ຂ້ອຍ. ເອົາ ລອງໃສ່ເບິ່ງ. ໂອ້ໂທ້ ຄັນຫັນຫຼັງມານີ້ ຂ້ອຍວ່າເມຍຂ້ອຍໄດ້ ພີ່ນ້ອງ ຈຳເສື້ອນີ້ ບາ ອັນນີ້ຍັງບໍ່ໄດ້ໃສ່ເດ້ ນີ້ນະ ພີ່ນ້ອງ. ປາດໂທ້ ເບິດເທົ່ານີ້ບາດນີ້ເນາະ. ເອົາ ຄືເກົ່າຄືເດີມ ກະຕູບນ້ອຍຂ້າງຕົ້ນມະພ້າວ. ມື້ນີ້ໄດ້ຫຍັງເດ້ມາກິນມື້ນີ້ເນາະ? ອາຫານຊັ້ນເລີດບໍ່ຈັກນີ້ ບໍ່ແມ່ນໄດ໋ແບບນີ້ເນາະ. ໂອ້ ແລ້ວນີ້ກໍກ່ຽວກັບອອງບ່າແລ້ວແຫຼະແບບນີ້ພີ່ນ້ອງເອີຍ. ເປັນພື້ນເປັນລົວອັນນີ້ເນາະ. ໂອ້ ເອົາ ເຮັດວຽກໄປນຳ ຍິ້ມໄປນຳ. ໂດຍໆ ເອົາ ສະບາຍດີເນາະ. ພົບເຈີກັນຊ່ວງຈະຄ່ອຍຄ່ຳລົງແລງມື້ນີ້ກັບພີ່ນ້ອງເນາະ ເພາະວ່າລອບເຊົ້າລອບທ່ຽງເຮົາກໍມີໄປຫຼາຍໝ່ອງຫຼາຍບ່ອນແດ່ພີ່ນ້ອງເອີຍເນາະ. ໂດຍ. ເອົາ ມື້ນີ້ໄປເຮັດວຽກແລ້ວເອົາພື້ນມານຳ. ໂດຍ. ໄປເອົາ ໄປຊອຍສ່ຽວເດ້. ເນາະ ເອົາລະພີ່ນ້ອງເອີຍເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ຢູ່ເຂດຂອງທາງແມ່ນ້ອງເອິງມື້ນີ້ກັບພີ່ນ້ອງເນາະ. ພໍດີວ່າມື້ນີ້ກະມີເສື້ອເນາະ ມີເສື້ອຜ້າໜ້າແພຢູ່ໃນຖົງນີ້ແຫຼະພີ່ນ້ອງ ປະມານໄດ້ຢູ່ເກືອບ 20 ໂຕເນາະ. ອັນນີ້ກໍເສື້ອຜ້າໜ້າແພທາງແມ່ນ້ອງເປວເນາະພີ່ນ້ອງເນາະ. ລາວບໍ່ໄດ້ໃຊ້ແລ້ວມັນຫຼາຍ ລາວກໍເລີຍຄັດແຍກມາໃສ່ຖົງໄວ້ເນາະ. ທາງແມ່ນ້ອງເປວວ່າແລ້ວແຕ່ເຈົ້າຊິເອົາໄປໃຫ້ໃຜ ກໍເລີຍຊິເອົາມາໃຫ້ທາງແມ່ນ້ອງເອິງໃສ່ພີ່ນ້ອງເນາະ ແລ້ວກໍທາງນ້ອງລາວນຳ ແບ່ງກັນພີ່ນ້ອງເອີຍເນາະ. ເອົາ ຈັ່ງວ່າກັນເນາະ ເອົາໄວ້ນີ້ກ່ອນ ຈັ່ງເບິ່ງນຳກັນ. ຖືວ່າໃຕ້ຕາລ່າງໃຕ້ທຸນກະຕູບນີ້ກໍແມ່ນໝ່ອງໄວ້ພື້ນໄວ້ລົວ ຈຸນີ້ແມ່ນດຶງເຂົ້າມາເລີຍນະໄອ້ເນາະ. ໂດຍ. ຫາກະມາແຕ່ວຽກບໍ່ນີ້ນະ? ໂດຍ ເມືອແຕ່ວຽກກໍໄປຫາພື້ນອີກ. ອໍ ຍັງບໍ່ແລ້ວບໍ່ໄຮ່? ຍັງ. ຍັງຫຼາຍຢູ່ບໍ່? ໂດຍ ແລ້ວຕອນເຮົາອອກເດ້ ຍັງຢູ່ລຸ່ມພຸ້ນ. ແລ້ວແຫຼະ ບ່ອນເຮົາເຮັດຍັງຢູ່ລຸ່ມ. ເບິ່ງພີ່ນ້ອງເອີຍເນາະ ອັນນີ້ຈັກລອບນີ້ເຈົ້າເອົາມານີ້ນະ? ລອບໜຶ່ງ. ເບິດນີ້ໄດ໋? ສອງລອບ. ສອງລອບບໍ່? ໂດຍ. ໃສ່ກະເປົານີ້ສົບໆ ແລ້ວກໍຫ້ອງເອົາບໍ່? ໂດຍ ນີ້ກໍນາງເອິງ ກະເປົານີ້ກໍ ໃຊ່ນະ ຖົງນ້ອຍໆນະ. ໂດຍ. ຂອງລູກເຈົ້າບໍ່ນະ? ໂດຍ ນີ້ກໍທ້າວເທິງ ສາມຄົນໄປຫານະ. ສາມຄົນໄປເອົາ. ຖືວ່າເຮັດວຽກຊ່ອຍກັນດີໆເນາະ. ໂດຍ ເຫັນແມ່ເມື່ອຍຈະໄປເອົາຊ່ອຍແມ່ນະ. ກໍເລີຍອັນອອງເນາະ ຊ່ອຍກັນ. ໂດຍ. ນ້ອຍກໍສົມນ້ອຍແຫຼະເນາະ. ໂດຍ. ເຮົາກໍເອົາບໍ່ຫຼາຍພີ່ນ້ອງ ທາງນ້ອງເອິງກໍເຮັດວຽກແຫຼະພີ່ນ້ອງ ຊ່ອຍແມ່ໄດ້ແຫຼະ. ແລ້ວກະຈັ່ງໃດລະພີ່ນ້ອງເອີຍ ໂທລະສັບນີ້ກໍເປັນຫຍັງເດ. ເອົາ ໂອເຄ ເອົາມາມື້ເລັກມື້ນ້ອຍເນາະ. ໂດຍ. ໂອ້ ພື້ນນ້ອງເອິງ. ເອົາພື້ນນ້ອງເອິງອັນນີ້ເນາະ. ໂດຍ ກອງນີ້ນະ ມີອັນນະ ມື້ນີ້ມີໃຜແດ່ເຂົ້າມາຫາ? ບໍ່ມີ. ເຈົ້າໄປເຮັດວຽກແຕ່ເຊົ້າພຸ້ນບໍ່ນີ້ນະ? ໂດຍ. ຕອນທ່ຽງເຈົ້າເຂົ້າມາຢູ່ບໍ່? ມາ. ມາແຕ່ບໍ່ໄດ້ມີໃຜເຂົ້າມາເນາະ. ໂດຍ. ນ້ອງເຫັນເດ້ ຈັກເບົາຫຍັງ. ຫຶ? ຈັກເບົາຫຍັງ ນ້ອງເຮົາເຫັນເດ້ ນາງຕີເຫັນເຂົາ ເຂົາຢູ່ນີ້ເດ້. ມາຫາເຈົ້ານີ້? ໂດຍ. ວ່າຈຳຊື່ເພິ່ນກໍບໍ່ໄດ້ ເຈົ້າກໍໄດ້. ໂດຍ ເຮົາໄປແລ້ວ. ແຕ່ວ່າເພິ່ນບໍ່ໄດ້ມາຖ່າຍຄລິບເຈົ້າບໍ່? ໂດຍ. ເຮົາເຮັດວຽກ ຢ້ານມາແລ້ວເຈົ້າບໍ່ຢູ່. ໂດຍ. ຄັນຊິເວົ້າກະວ່າເຈົ້າໄປເຮັດວຽກ ອັນ ຢູ່ໄປສວນທີ່ບໍ່ຊຽງໄປມື້ວານນີ້ບໍ່? ໂດຍ. ແລ້ວກໍຍິນວ່າທາງນ້ອງອອນກໍໄປເອົາແຮງຊ່ອຍເຈົ້າເນາະ? ໂດຍ. ມື້ອື່ນນີ້ໄປຊ່ອຍສ່ຽວວ່າມື້ອື່ນນະ? ໂດຍ. ໂອ້ ເອົາ ບາງທີອາດຊິໄດ້ໄປບຸກເບິ່ງສວນຂອງທາງນ້ອງອອນ ສອງສ່ຽວ ໂດຍ ຊ່ອຍກັນພີ່ນ້ອງເອີຍ. ຄັນຊິວ່າກໍຊ່ອຍເອົາແຮງ. ໂດຍ. ມື້ນີ້ນ້ອງອອນໄປຊ່ອຍພຸ້ນ. ໂດຍ. ມື້ອື່ນເຈົ້ານະໄປພຸ້ນບາດນີ້ເນາະ. ໂດຍ. ໂອ້ ດີແລ້ວ ດີແລ້ວເນາະ. ເມື່ອຍບໍ່ແຕ່ລະມື້ເຈົ້າເຮັດວຽກ? ເມື່ອຍ. ຮະ? ເມື່ອຍ. ເປັນຫຍັງຄືເມື່ອຍ? ບໍ່ ແລະ ບໍ່ໄດ້ພັກ. ເຮົາເຮັດວຽກແຫຼະ ເຮົາຄືເມື່ອຍເນາະ ເປັນຫຍັງເນາະ? ໂດຍ ຂ້ອຍກໍເຂົ້າໃຈ ຂ້ອຍກໍງົງຢູ່ ຈັກມັນເປັນຫຍັງເນາະ ຮ່າງກາຍ. ບໍ່ໄດ້ໄປຈະບໍ່ມີຟືນ. ຟືນ ຈຳເປັນແລ້ວ ເມື່ອຍກໍຕ້ອງສູ້ເນາະ. ໂດຍ. ສູ້ເພື່ອລູກນີ້. ຈຳເປັນກໍຕ້ອງສູ້ ແລ້ວກໍຕ້ອງເຮັດແຫຼະພີ່ນ້ອງເອີຍ. ແນວໃດ? ນີ້ກໍໜໍ່ໄມ້ ເອົາເລີຍໜໍ່ໄມ້. ອັນນີ້ໜໍ່ໄມ້ໄລ່ ເອົາມາແຕ່ຊຸນ ໂດຍ ໝ່ອງເພິ່ນບໍ່? ໂດຍ. ໃສ່ເບິດແລ້ວບໍ່? ໝົດແລ້ວ. ນັ່ງແບບນີ້ແຫຼະພີ່ນ້ອງເອີຍ ບໍ່ມີຕຽງເນາະ ເຮັດແນວໃດ? ເອົາ ກະດຽວພູດຄຸຍນຳກັນເນາະ ແນວທາງ ເລື່ອງແນວຢູ່ແນວກິນເພີ່ມເຕີມນຳອີກເນາະ ກະດ້ວຍຄວາມເປັນຫ່ວງເປັນໃຍ ອັນນ່າ ທາງປ້າດຸງ ຫຼືວ່າທາງແມ່ FC ເນາະ ໂດຍ ທີ່ເພິ່ນເບິ່ງເພິ່ນແຍງ ແລະກະ ບໍ່ຊຽງກະຢາກໃຫ້ຄຳແນະນຳເພີ່ມເຕີມນິດໜຶ່ງເນາະ. ໂດຍ. ເພາະວ່າກະໜຶ່ງມາ ອັນເລື່ອງເຂົ້ານະ ໂດຍ ຄືວ່າເຈົ້າແບ່ງໃຫ້ຄົນອື່ນກະ ໂດຍ ແບ່ງຕາມໃຫ້ຕາມເຫດຕາມເໝາະສົມເນາະ. ໂດຍ. ເຮົາບໍ່ຕ້ອງໃຫ້ຫຼາຍ ເພາະວ່າໜຶ່ງມາເຮົາຕ້ອງຄິດເຫັນຄຳໜຶ່ງ ເວລາເຮົາບໍ່ມີຢູ່ມີກິນນີ້ ເຮົາຕ້ອງຄິດວ່າໃຜເຄີຍມາເບິ່ງມາແຍງເຮົານຳ. ໂດຍ ໂຕນີ້ນະເດີ. ໂດຍ. ຖ້າວ່າເພິ່ນເຄີຍຊ່ອຍເຮົາ ເຮົາກະບໍ່ແລ້ງນ້ຳໃຈ ແຕ່ວ່າເຮົາກະໃຫ້ຕາມເຫດຕາມຜົນເນາະ. ໂດຍ. ເພາະວ່າເປັນເຂົ້ານ້ຳແນວຢູ່ແນວກິນນີ້ ຄືທາງແມ່ປ້າດຸງນີ້ເພິ່ນມອບໃຫ້ທາງເຈົ້າຄອບຄົວນີ້ເອົາໄວ້ ໂດຍ ໃຫ້ລູກກິນນະນະ. ໂດຍ. ສົມມຸດວ່າມື້ໃດມື້ໜຶ່ງມັນບໍ່ມີນີ້ ມັນຊິລຳບາກ. ໂດຍ. ເຂົ້ານີ້ສອບໜຶ່ງ 600,000 ປາຍນີ້ ເຈົ້າຫາໜໍ່ໄມ້ຂາຍນີ້ ໂອ້ ຕາຫຼຸດພຸ້ນແຫຼະ ເພື່ອຊິໄດ້ນີ້. ໂດຍ. ເນາະ ເອົາເກັບໄວ້ດູແລໄວ້ ແລ້ວກະໃຫ້ຕາມທີ່ເຮົາໃຫ້ໄດ້ເນາະ. ໂດຍ. ເພາະວ່າເພິ່ນກໍຢາກຊ່ອຍເລື່ອງນີ້ແຫຼະ ເພາະວ່າເຂົ້າມັນບໍ່ເສຍຫຼອກ ມີແຕ່ວ່າເຮົາດູແລໄວ້ດີໆເນາະ. ໂດຍ. ເກັບໄວ້ເວລາຢູ່ເວລາກິນນີ້ ເຂົ້າມັນບໍ່ມີນີ້ມັນຍາກເດ້. ເຮົາໃຫ້ກໍໃຫ້ກະນານໆທີໃຫ້ເນາະ. ໂດຍ. ໃຫ້ຕາມເຫດຕາມຜົນຕາມກຳລັງເຮົາແຫຼະເນາະ ຄັນຊິເວົ້າ ໂດຍ ຕາມຄວາມມັກແພງ ໃຫ້ເກີນຫຼາຍກະ ມັນກະ ບາງເທື່ອບັດເຮົາຍາມບໍ່ມີ ບາງເທື່ອເຮົາໄປເພິ່ງພາເພິ່ນນີ້ ເພິ່ນກໍຊິຊ່ອຍເຮົາບໍ່ຫັ້ນນະ ໃຫ້ເຮົາຄິດເຫັນໂຕນີ້ນຳເນາະ. ໂດຍ. ຄັນຈັ່ງໃດ ຄັນວ່າເພິ່ນຕົງໄປຕົງມາກໍດີເນາະ. ໂດຍ. ນັ້ນແຫຼະເນາະ. ໂດຍ. ອັນນີ້ ວັນນີ້ບໍ່ຊຽງເວົ້າແທ້ໄດ໋ ບາງເທື່ອ ໂດຍ ໜຶ່ງມານີ້ ຄືຖ້າບໍ່ຊຽງບໍ່ເຂົ້າມາ ໂດຍ ຫຼືວ່າທີມງານບໍ່ໄດ້ເຂົ້າມານີ້ ຈັ່ງໃດກໍເຈົ້ານີ້ກໍຕ້ອງລຳບາກແນ່ນອນຢູ່ແລ້ວ. ໂດຍ. ອັນນີ້ເວົ້າຄວາມເປັນຈິງເດີນີ້ນະ ເພາະວ່າຖ້າບໍ່ມີໃຜເຂົ້າມາ ຫຼືວ່າທີມງານ ຫຼືວ່າທາງບໍ່ຊຽງບໍ່ໄດ້ເຂົ້າມານີ້ ການຢູ່ການກິນການຊ່ວຍເຫຼືອເນາະ. ໂດຍ. ເຈົ້າກໍຊິກັບໄປຢູ່ ເຜີໆໜັກກວ່າເກົ່າຊ້ຳ. ໂດຍ. ເອົາໄປເອົາມານີ້ ປະລູກປະເຕົ້າ ບໍ່ເລເພໄພ ຮ້າຍລູກຮ້າຍເຕົ້າແລ້ວບາດນີ້. ໂດຍ. ມັນຄວາມເມື່ອຍຄວາມແຄ້ນເດ້ເນາະ. ໂດຍ. ບໍ່ຕິໄດ້ພີ່ນ້ອງ ບາງເທື່ອບາງທີກໍ ແລ້ວໃຫ້ເຮົາຄະນຶງເຫັນໂຕນີ້ນຳເດີນ້ອງເດີ. ໂດຍ. ນັ້ນແຫຼະພີ່ນ້ອງເອີຍ ກະເລື່ອງທາງທີ່ດິນທີ່ທາງເນາະ ກະລອງຖາມເບິ່ງເລື້ອຍໆເດີ. ໂດຍ. ບໍ່ໄດ້ດີບຫຼອກພີ່ນ້ອງ ເພາະວ່າເຮົາກະບໍ່ໄດ້ມີງົບເນາະ ກະແລ້ວກະບໍ່ໄດ້ມີໃຫ້ອັນໃຜອັນນີ້ນຳມາ ແຕ່ວ່າເຮົາກະຄ່ອຍຫາໄປເນາະ. ໂດຍ. ມີມຸມໃດແຈໃດ ຖ້າວ່າມີແລ້ວກໍເຮົາຈັ່ງໄປເບິ່ງ ແລ້ວກໍນຳສະເໜີໄປເນາະ. ໂດຍ. ເພື່ອມີທາງຜູ້ໃຫຍ່ຫັ້ນຊົດຊ່ອຍລາວນະ ພີ່ນ້ອງເອີຍ. ອັນນີ້ກະຕາມເຫດຕາມປັດໄຈຄວາມເໝາະສົມ ຫຼືວ່າໃນຖານະທາງຄອບຄົວເຈົ້ານີ້ແຫຼະເນາະ. ໂດຍ. ຄືບາງເທື່ອບາງທີຕອນນີ້ນັ້ນ ບາງນັ້ນກໍຜູ້ໃຫຍ່ເພິ່ນອາດຈະເບິ່ງເຈົ້າຢູ່ເນາະ. ໂດຍ. ເບິ່ງແຫຼະ ເປັນຫຍັງຈຶ່ງວ່າເບິ່ງ ລາງເທື່ອນີ້ ຖ້າໄດ້ຫຍັງເພິ່ນຊ່ອຍມາປຶບປັບມາແລ້ວນີ້ ຜົວກັບຄືນມາຫາຈັ່ງຊີ້ເດ? ບໍ່. ຮະ? ບໍ່ໄດ້ກັບແລ້ວ. ເຖິງເທື່ອເຈົ້າເອົາຜົວມາຢູ່ຈັ່ງຊີ້ໄດ້ຊະ? ບໍ່. ບໍ່ໃຫ້ຢູ່ນຳ ຢ້ານບາກເດ້. ມາຢູ່ກໍຄືເກົ່າເຈົ້າຫັ້ນແຫຼະເນາະ. ໂດຍ ຄືເກົ່ານະ. ນີ້ກໍເລີ່ມຊີວິດໃໝ່. ມີເຮືອນມີຊານກໍຢາກຢູ່ນຳລູກ ໃຫ້ລູກລ້ຽງ. ລູກໃຫຍ່ເດ້. ເພາະວ່າລູກເຕົ້າກໍເລີ່ມໃຫຍ່ແລ້ວເນາະ. ໂດຍ ເຂັດໃຈເຮົາເດ້. ໂດຍ ກັບແຮງລຳບາກກວ່ານີ້ອີກ. ແມ່ນຫັ້ນແຫຼະເນາະ. ໂດຍ. ອັນນີ້ຄືຄວາມຄິດເນາະ ແລ້ວກໍ ໂດຍ ມີຜູ້ໃຫຍ່ເພິ່ນແທັກຖາມມາ ຖາມບໍ່ຊຽງ ອັນນີ້ນະເດີ. ໂດຍ. ເພິ່ນກໍເບິ່ງຢູ່ພີ່ນ້ອງເອີຍ ແຕ່ວ່າຫາກຄືວ່າຫັ້ນແຫຼະ ມັນກະ ເຮົາກໍຕ້ອງ ເພື່ອເພິ່ນຊິ ບາງຄົນກະ ບາງເຂດ ບາງຄອບຄົວນີ້ກະ ເພິ່ນໃຊ້ເວລາເບິ່ງນີ້ເປັນປີ 2 ປີພຸ້ນແຫຼະພີ່ນ້ອງ ຄືເພິ່ນຊິຕັດສິນໃຈຊ່ອຍນີ້ ເພິ່ນໃຫ້ເພິ່ນເບິ່ງຄັກແນ່ໄດ໋ພີ່ນ້ອງ. ເພາະວ່າເປັນຫຍັງຈັ່ງວ່າຊັ້ນ ກະຊ່ອຍໄປແລ້ວກະຫຼາຍເຂດກະເຮັດຈັ່ງໃດ ຜິດຖຽງກັນ ປະຮ້າງກັນ ກະຍົກຕົວຢ່າງກໍຄືລາວນີ້ແຫຼະ. ກໍເລີຍ ເພິ່ນກໍເລີຍຕ້ອງເບິ່ງຕ້ອງຫຍັງກ່ອນເນາະ. ໂດຍ. ບໍ່ຕິພີ່ນ້ອງ ເພາະສະນັ້ນກະນີ້ແຫຼະເນາະ ຢູ່ຈຸດນີ້ກະເຮົາສູ້ໆເນາະ ເຮົາມີຢູ່ໝ່ອງມີກິນຊ່ຳນີ້ກະຖືວ່າໂອເຄແລ້ວເນາະ. ໂດຍ. ຢູ່ຜູ້ດຽວກໍສະບາຍແລ້ວ. ສະບາຍໃຈແລ້ວ. ດີແລ້ວພີ່ນ້ອງເນາະ. ໂດຍ. ບໍ່ໄຫ້ລະວ່າມື້ນີ້? ບໍ່. ຄືຕາແດງແທ້? ແດງແດດເດ້. ຮະ? ແດດ. ແດດສ່ອງ. ໂດຍ. ກໍເລີຍຕາແດງ ນຶກວ່າເສຍຫຍ້າໄປນຳ ໄຫ້ໄປນຳນະ. ໂດຍ. ໂອ້ຍ ເວົ້າຫຍອກລາວກ່ອນພີ່ນ້ອງ ບໍ່ໄດ້ໄຫ້ເນາະ. ໂດຍ. ໄປອາບນ້ຳມາແລ້ວບໍ່? ໂດຍ ມາແຕ່ອາບນ້ຳແລ້ວ. ໂອ້ ມາແຕ່ວຽກໄປອາບນ້ຳແລ້ວກໍ ໂດຍ ຫາກໍມານີ້ເນາະ. ໂດຍ. ຜູ້ນ້ອງເອິງມາແຕ່ອາບນ້ຳ ໂພດແທ້ ອາບຢູ່ໃສນີ້ນະ? ອາບຢູ່ນຳຄໍນຳເຂົາເດ້ ເມື່ອຍ ເມື່ອຍແຕ່ ອໍ ນ້ຳບາດານບໍ່? ໂດຍ. ໂດຍ ໂດຍ ເອົາ ໂອເຄ ບາດນີ້ດຽວບໍ່ຊຽງມີເສື້ອມາໃຫ້ເດີ. ໂດຍ. ດຽວແບ່ງກັນກັບທາງນ້ອງເຈົ້າເນາະ. ໂດຍ. ແບ່ງກັນຢູ່ນີ້ ເອີ້ນນ້ອງເຈົ້າມາກໍໄດ້ ແຕ່ວ່າເດັກນ້ອຍບໍ່ເອົາມານຳ ໂດຍ ກໍຢ່າເດີ. ໂດຍ. ເພາະວ່າຄືເຮົາຮູ້ກັນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ດຽວຊ່ອງປິວໄດ໋ພີ່ນ້ອງ ເພາະສະນັ້ນເອົາແຕ່ຜູ້ໃຫຍ່ລະມາເລືອກມາເບິ່ງນຳກັນນີ້ເດີ. ໂດຍ. ເອົາເອີ້ນນ້ອງເຈົ້າມາກໍໄດ້. ຈັກຊິມີຫຍັງມາຝາກພີ່ນ້ອງເອີຍ ທາງບໍ່ຊຽງກັນ. ມີບໍ່ສາດນະ? ໂດຍ. ເອົາສາດມາ ກໍປູ. ຫຶ? ມຶນຕີນ. ມຶນຕີນ. ໂດຍ. ເປັນຈັ່ງໃດຄືວ່າມຶນຕີນ? ມຶນ. ເຈົ້າຄືບໍ່ມຶນ? ເຈົ້າຄືບໍ່ມຶນຄືນ? ຮະ? ໂອ້ ຜູ້ສາວໄປທາງໃດເດ້? ຮະ? ໂທ້ ນ້ອງແຊເນາະ ຫຼືວ່າສາວແຊ ລາວກໍຍັງໂສດຢູ່ເດ້ດຽວນີ້ເນາະ. ໂດຍ. ຍັງບໍ່ທັນໄດ້ມີຜົວເດ້ເນາະ. ໂດຍ. ໂອ້ ລາວກໍແຕ່ເຫິງຢູ່ໄດ໋ພີ່ນ້ອງເອີຍ. ເອົາ ກໍບໍ່ຕິບໍ່ວ່າກັນເນາະ ດຽວເວົ້າເລື່ອງສາຍແນນ. ໃສ ເອີ້ນນ້ອງເຈົ້າມາແມ. ຕິ ເປາະຊະນາ ເປາະຊະນາ. ມາພີ້ກ່ອນນ້ອງ ມາເບິ່ງເສື້ອກ່ອນ ຈັກໂຕຈັກໃດ ແລ້ວກໍແບ່ງກັນກັບອັນ ລູກນ້ອຍກໍເອົາໄວ້ຫັ້ນກ່ອນກໍໄດ້ ມັນຊິໄຫ້ ໄດ້ຊະ. ເອົາ ໂອເຄຊະ ເອົາ ຄັນວ່າລາວບໍ່ໄຫ້ ເອົາເສື້ອລົງແດ່ ປົກທ້ອງໄວ້ແດ່. ໂອເຄເດີ. ເຈົ້າເອົານັ້ນ. ເອົາ ມາລະ ບໍ່ມີສາດເນາະ ນັ່ງໂລດເນາະ. ໂດຍ. ກ່ອນ ເອົາ ບໍ່ຊຽງກໍ ມັນຢ້ານ. ເອົາ ມີແຕ່ເສື້ອຜູ້ໃຫຍ່ແທ້ນີ້ເດີ. ໂດຍ. ແຕ່ວ່າມີແຕ່ ເສື້ອພໍໄດ້ໃສ່ເດີນ້ອງເດີ. ໂດຍ. ມີຢູ່ຫຼາຍໂຕ. ຊຸມເຈົ້ານັ້ນ ເຮີ້ຍ ດະກີ້ນີ້ຈ້າ ເອີ້ນຫຍັງນະ? ອໍ ນີ້ເສື້ອບໍລິສັດເດ້ນີ້. ເອົາ ຍັງໃໝ່ໆເດ້ນີ້ນະນີ້. ອັນນ່າ ອັນນີ້ນີ້ເສື້ອເພິ່ງແກະມາ ຍັງບໍ່ໄດ້ໃຊ້ງານເດີອັນນີ້. ໂດຍ. ໃສ່ໄປຖາງຫຍ້າມື້ອື່ນເດີ. ໂດຍ. ເອົາ ຂອບໃຈຫຼາຍໆ. ເສື້ອຜູ້ບ່າວ ເສື້ອຜຸຍເດ້. ໂດຍ. ນີ້ພີ່ນ້ອງເອີຍ ອັນນີ້ເສື້ອຮ້ານຫຍັງອັນນີ້ເນາະ ກ່ຽວກັບພວກເຂົາເຈົ້າເອົາຊື້ແລ້ວເພິ່ນແຖມມາໃຫ້. ທາງນ້ອງເຈົ້າໜ້າຈະໄດ້ຢູ່ດອກເນາະ. ໂດຍ. ເອົາລະ ໂດຍ. ພໍດີຫຸ່ນເຈົ້ານະ. ທາງແມ່ນ້ອງເອີງ ໃສ່ໃຫ້ເບິ່ງແດ່ ເອົາໂຕນີ້ ດຽວເກັບໄວ້ກ່ອນກໍໄດ້. ອັນນີ້ເສື້ອຍືດເນາະ. ໂດຍ. ເອົາ ຖືໄວ້ກ່ອນ ດຽວຈັ່ງແບ່ງກັນ. ໄດ້ເບິດຫັ້ນແຫຼະເນາະ. ເອົາ ອັນນີ້ກໍເສື້ອຄຸມອັນນີ້ ສຳລັບຄົນທ້ອງອັນນີ້ເດີ. ນ້ອງ ໄປຊິມີວາງແຜນມີລູກເອົາໄວ້ອີກ. ໂດຍ ລາວມີຄອບຄົວ. ໂອ້ຍ ນີ້ເສື້ອເມຍບໍ່ສຽງເດ້ນີ້ ພີ່ນ້ອງເອີຍ ໃສ່ນີ້ ແລ້ວໃສ່ປັບແລ້ວກໍລົງບໍ່ແຮງເດ້ຂ້ອຍ. ບໍ່ເປັນຫຍັງ. ເອົາເນາະ ເຄີຍເຮົາໃສ່ເຄື່ອງຫວຽດ. ໂດຍ ເອົາ ຫັ້ນແຫຼະ ເອົາໄວ້ກ່ອນ ແລ້ວຈັ່ງເລືອກໃສ່ເດີ. ໂດຍ. ເອົາ ເສື້ອເຢັນຍັງໃໝ່ ເສື້ອຍັງດີໆໄປເລີຍພີ່ນ້ອງ. ຄັນຊິເວົ້າກໍເສື້ອມັນຫຼາຍພຸ້ນແຫຼະ ເລີຍຄັດມາໃຫ້. ອັນນີ້ນີ້ ເສື້ອແມ່ນ້ອງເປວນີ້ ບໍ່ຊຽງຈຳໄດ້ຢູ່ນີ້ນະ. ລາວສັ່ງມາຈາກເຄື່ອງຂາຍອອນລາຍ. ອໍ ລະ ອໍ ຂາຍມາແຕ່ອອນລາຍແຫຼະ ອັນນ່າ ລາວຖາມບໍ່ຊຽງວ່າງາມບໍ່ ບໍ່ຊຽງວ່າບໍ່ນັ້ນ ລາວກໍເລີຍເອົາມາໄວ້ພີ່ນ້ອງ. ເອົານ້ອງ ເອົາ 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 ເປັນຢູ່ໄດ໋ນີ້ ໄດ້ໃສ່ເບິ່ງຢູ່ຫາຈັກໂຕ. ເອົາມີສອງ ມີໂຕມັກບໍ່ ລອງໃສ່ເບິ່ງຢູ່. ລະໃສ່ ເສື້ອນີ້ບໍ່ຕ້ອງຊັກ ໃສ່ກ່ອນກໍໄດ້ເດີ. ເຈົ້ານະ ເດີ ແນ່ ເອົາເຈົ້າ ໃສ່ເສື້ອຍືດກ່ອນກໍໄດ້ຫະ. ໃສ່ເສື້ອຍືດແລ້ວເຈົ້າເອົາໂຕນີ້ປົກຄຸມນີ້. ນີ້ ງາມເດ້ນີ້. ເອົານ້ອງ ເອົານີ້ ໂຕນີ້ເອົາ ເລືອກເບິ່ງເດີນີ້ເດີ. ເອົາ ລອງໃສ່ເບິ່ງ. ໂອ້ໂທ້ ຄັນຫັນຫຼັງມານີ້ ຂ້ອຍວ່າເມຍຂ້ອຍໄດ້ພີ່ນ້ອງ ຈຳເສື້ອນີ້ ບ້າ ໂອ້ແຫຼະນີ້ ແມ່ນເປວກໍໄດ້. ງາມບໍ່? ໂອ້ ມັນກໍງາມແລ້ວ ງາມອີ່ຫຼີເນາະ. ໂອ້ ງາມແທ້ໆ ໂທ້ ເອົາ ເບິດເທົ່ານີ້ແລ້ວ ຂະໜາດໝໍນ້ອຍນີ້ກໍຍັງດຽວເບິ່ງ. ນີ້ ໄດ້ເສື້ອແຂນຍາວນີ້ເລີຍເນາະ. ເອົາ ເສື້ອຜ້າໂຕໃດທີ່ເຮົາບໍ່ໄດ້ໃສ່ ແລ້ວກໍເຮົາກໍແບ່ງກັນມາໃສ່ພີ່ນ້ອງ. ອັນນີ້ຍັງໃໝ່ໆເລີຍນະ ເບິ່ງແດ່ ຍັງບໍ່ໄດ້ໃສ່ເລີຍນີ້ ລະ ໃນ ເນາະ. ເອົາເສື້ອຍືດເດ້ນີ້ ເຍີຍ ເອົາລະ ບາ ສັບເລີຍ. ໂອເຄ ເບິດແລ້ວເນາະ. ຕາມນັ້ນແຫຼະບາດນີ້ ເລືອກ ພາກັນໄດ້ຈະລະ ພາກັນເລືອກເບິ່ງເດີ. ໂດຍ. ແບ່ງກັນ ຊິໃຫ້ຄົນລະຈັກໂຕເທົ່າໃດກໍແລ້ວແຕ່ຊຸມເຈົ້າເດີ. ໂດຍ. ໂຕໜຶ່ງສອງໂຕກໍວ່າກັນພີ່ນ້ອງເອີຍເນາະ. ບໍ່ໄດ້ໃສ່ໄປໄຮ່ໄປສວນ ບໍ່ ໄປຂາຍໜໍ່ໄມ້ເນາະ. ໂດຍ. ຕາມນັ້ນແຫຼະ. ເອົາ ໂອເຄຊະນ້ອງເດີ. ໂດຍ. ດຽວເອົາເສື້ອໄວ້ນີ້ກ່ອນກໍໄດ້ ແລ້ວເຈົ້າຈັ່ງພາກັນມາເລືອກເບິ່ງເດີ. ໂດຍ. ດຽວຄຸຍກັບທາງແມ່ນ້ອງເອີງເພີ່ມເຕີມອີກກ່ອນຈັກໜ່ອຍ. ເອົາ ນີ້ແຫຼະເນາະ ເອົາໄວ້ຫັ້ນລະ. ໃຫ້ລາວຖອດເສື້ອເທົ່ານັ້ນອອກອີກກ່ອນພີ່ນ້ອງເອີຍ. ເອົາໃສ່ເສື້ອຜູ້ບ່າວ ເສື້ອຜຸຍກ່ອນ. ໂດຍ. ອັນນີ້ບໍ່ແມ່ນເສື້ອຜຸຍເນາະ ເສື້ອອັນນີ້ ລອງໃສ່ເບິ່ງ ແຂນຍາວ. ອັນນີ້ຍັງບໍ່ໄດ້ໃສ່ເດີ ນີ້ນະພີ່ນ້ອງ. ປາດໂທ້ ເບິດເທົ່ານີ້ບາດນີ້ເນາະ. ໄປເປັນພະນັກງານຫຼໍ່ເສົາ ເປັນກຳມະກອນກໍ່ສ້າງບາດນີ້. ຄັນໃສ່ເສື້ອອັນນີ້ໄປນີ້ ເພິ່ນບໍ່ໄດ້ເວົ້າຫຍັງຫຼາຍນີ້ ເພິ່ນເຫັນໃສ່ເສື້ອນີ້ ໂອ້ ສົງໄສລາວນີ້ຊົງຊິເປັນງານຢູ່ແບບນີ້ ຊົງຊິເຮັດວຽກໄດ້ຢູ່. ເພິ່ນຮັບເອົາເດີ ໄດ້ພີ່ນ້ອງ ໃສ່ເສື້ອແບບຊີ້ໄປ ໄປລະຮັບບໍ່? ຮັບເລີຍໂລດໄດ໋ ເພິ່ນບໍ່ໄດ້ຖາມຫຍັງຫຼາຍໄດ໋ແບບນີ້. ເອົາ ຫັ້ນແຫຼະ ກະເສື້ອຜ້າໜ້າແພເອົາໄວ້ໃສ່ເນາະ. ໂດຍ. ພໍໄດ້ແບ່ງກັນຄົນລະໂຕສອງໂຕສາມໂຕກໍວ່າກັນໄປເນາະ. ໂດຍ. ພໍໄດ້ໃສ່. ທາງນ້ອງອອນພຸ້ນກໍເສື້ອຜ້າກໍພໍມີຢູ່ພີ່ນ້ອງເອີຍ. ເອົາລະ ພໍໄດ້ໃສ່ໄປ ແຕ່ວ່າກໍສ່ວນຫຼາຍນະ ຄືຖ້າເສື້ອຜ້າແບບວ່າ ຖ້າໂຕໃດມັກໃສ່ກໍໃສ່ໄດ້ໂຕນັ້ນເນາະ ໃສ່ຈົນວ່າຄໍຂາດຄໍເປື່ອຍຈົນ ໂດຍ ໂອ້ ດີດໍໄດ໋ພີ່ນ້ອງເອີຍ. ຖືກໃຈເດ້. ເນາະ. ນີ້ແຫຼະເນາະ ກະບໍ່ມີຫຍັງຫຼາຍເນາະ ຖ້າວ່າມີຫຍັງເພີ່ມເຕີມກໍດຽວມາແຈ້ງຮັບຮູ້ນຳກັນພີ່ນ້ອງເນາະ. ມື້ນີ້ກໍມາໃຫ້ກຳລັງໃຈລາວ ຄືເກົ່າຄືເດີມ ເຮັດວຽກເຮັດງານ ໂດຍ ສູ້ວຽກສູ້ງານຄືເກົ່າເນາະ. ຄັນບໍ່ເຮັດກໍບໍ່ໄດ້ກິນ ລາວກະແມ່ລ້ຽງດ່ຽວ ລ້ຽງລູກສີ່ຄົນພີ່ນ້ອງເອີຍ. ລູກກະຄືເວົ້າຫັ້ນແຫຼະ ຍັງນ້ອຍຢູ່ ຍັງເຮັດວຽກຍັງບໍ່ທັນໄດ້ດອກ ຄັນຊິເວົ້າກັນເນາະ. ໂອເຄແຫຼະເນາະ. ເອົ້າ ມີແຕ່ວ່າອັນເຈົ້າຊິໜຶ້ງເຂົ້າໜຶ້ງນ້ຳຊັ້ນບໍ່ບາດນີ້? ບໍ່ໄດ້ໜຶ້ງບໍ່? ໂດຍ. ໜຶ້ງຢູ່ບໍ່? ຍັງຫຼາຍ ຍັງຫຼາຍເຂົ້າ. ຍັງຫຼາຍຢູ່ ກໍມີແຕ່ວ່າຈຸໜຶ້ງແນວຢູ່ແນວກິນເນາະ. ໂດຍ. ຄົວແຕ່ໄຂ່ນີ້ແຫຼະ. ຄົວແຕ່ໄຂ່. ໂດຍ. ເຮັດກັບເຂົ້າກັບນ້ຳ ເຮັດຢູ່ເຮັດກິນເນາະ. ໂດຍ. ໂອເຄ ໂອເຄ ຊະພີ່ນ້ອງ. ມີແຕ່ວ່າຫັ້ນແຫຼະ ດຽວບໍ່ຊຽງຊິເຂົ້າມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ດຽວຊິຕິດຕາມຊີວິດລາວຫັ້ນແຫຼະ ໃຫ້ທາງປ້າລຸງ FC ເຮົາເບິ່ງນຳກັນພີ່ນ້ອງ. ມຸມທາງແບບໃດແບບໃດເນາະ ກະເບິ່ງນຳກັນເນາະ. ເປັນກຳລັງໃຈໃຫ້ພີ່ນ້ອງເອີຍ. ເອົາ ລາທາງພໍ່ແມ່ພີ່ນ້ອງປ້າລຸງເລີຍກໍໄດ້ເນາະ ດຽວບໍ່ຊຽງກໍຊິໄປວຽກຕໍ່ເນາະ. ສະບາຍດີ. ເອົາ ພີ່ນ້ອງເອີຍເນາະ. ເອົາ ບໍ່ຊຽງຂໍໄມ້ນີ້ ເອົາໃສ່ເລີຍໂລດ ອັນນີ້ນະ ໄປເຮັດວຽກອັນນີ້ນະ. ໂດຍ. ແລ້ວຊັກແລ້ວມັນກໍແຫ້ງງ່າຍໄດ໋ນີ້ນະ. ມື້ອື່ນໄປ ໄປສວນເຊວລາໃສ່ເລີຍ ເນາະ ມັນກໍເຢັນໄດ໋ໂຕນີ້ນະເນາະ. ໂອ້ ຄັກແລ້ວນີ້ເນາະ. ເອົາລະເນາະ ຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍ. ໄປວຽກຕໍ່ອີກກ່ອນ ເຮົາກະພຸ້ນລະ ຈົນຄ່ຳຈົນມືດພຸ້ນລະ. ອັນທາງນ້ອງຫຍັງເກາະ ບໍ່ຊຽງລືມລະ. ຮະ? ນ້ອງຕີເນາະ. ແລ້ວແບ່ງກັນເດີນ້ອງເດີ ເສື້ອຜ້າເດີ ແບ່ງກັນໃສ່. ນ້ອງຕີ. ໂອເຄເນາະ. ຈັ່ງວ່າກັນພີ່ນ້ອງເອີຍ. ນີ້ແຕ່ວ່າຟ້າຝົນບໍ່ຕົກເນາະ. ໄປເນາະ ກະຊິໄດ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ມີແຕ່ວ່າກະຂອບມົກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ. ລົງທ້າຍຄຳກອນເນາະ ຫຼືວ່າຄຳຄົມກໍວ່າໄດ້ພີ່ນ້ອງເນາະ. ຄຳຂອບມົກຂອບໃຈເນາະ ຄືເກົ່າຄືເດີມເນາະ. ສຸກທັງກາຍ ແລະກະສະບາຍທັງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າ. ບາຍບາຍພີ່ນ້ອງເນາະ. ສະບາຍດີ ສະບາຍດີ.